ມານອນຢູ່ພີ້ສີ່ມື້ແຫຼະ. ແມ່ນ ແມ່ນ້ອງຂໍວ່າຊິໃຫ້ຢູ່ພີ້ເລີຍເດ້ ຊິໃຫ້ຢູ່ນີ້ເລີຍ ແລ້ວບັດໃຫຍ່ມາແລ້ວ ຄັນເພິ່ນຈະ ອ້າວ ພີ່ນ້ອງເອີຍເນາະ ເປີດພາບມາເນາະ ຢູ່ກະຕ໊ອບຫຼັງນ້ອຍໆເນາະ ເຮືອນນ້ອງຫຼ້າເພິ່ນ ພີ່ນ້ອງເອີຍເນາະ. ມື້ນີ້ເນາະ ມີໂອກາດ ພີ່ນ້ອງເອີຍເນາະ ເຂົ້າມາເນາະ ຫານ້ອງອອຍເນາະ ແລ້ວກໍມາອັບເດດນ້ອງຫຼ້າເພິ່ນ ໃຫ້ເບິ່ງນຳກັນ ພີ່ນ້ອງເອີຍເນາະ ເພື່ອວ່າ FC ເນາະ ຫຼາຍໆຄົນເພິ່ນຄິດຮອດນ້ອງຫຼ້ານ້ອຍເພິ່ນເນາະ. ເຮົາມາມື້ນີ້ກະເພິ່ນມີສະມາຊິກມາເພີ່ມ ພີ່ນ້ອງເອີຍເນາະ ຫຼືວ່າຮັບມາລ້ຽງເລີຍບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ລູກຂອງນ້າສາວເພິ່ນ ພີ່ນ້ອງເອີຍເນາະ ຜູ້ທີ່ວ່າເສຍໄປຕອນນັ້ນແຫຼະ ພີ່ນ້ອງ ທີ່ວ່າເຮົາມາສົ່ງສະການລາວຫັ້ນແຫຼະເນາະ ພີ່ນ້ອງ. ຕອນນີ້ກະລູກລາວກະໄດ້ຈັກເດືອນແລ້ວບຸເນາະ ດຽວມາເນາະ ຖາມໄຖ່ນ້ອງຫຼ້າເພິ່ນນຳກັນເນາະ ພີ່ນ້ອງ. ແລ້ວກະມີຫຼານສາວເພິ່ນມານອນຢູ່ເຮືອນເພິ່ນນຳກັນບໍ່ ຫຼືວ່າຈັ່ງໃດ ຫຼືວ່າເພິ່ນມາຫຼິ້ນບໍ່ ທາງນ້ອງມອມ ພີ່ນ້ອງເອີຍເນາະ. ເອົາ ມາຫາເພິ່ນກ່ອນ ທາງນ້ອງຫຼ້ານ້ອຍ ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ໂອ້ ພີ່ນ້ອງເອີຍເນາະ ສະຫວັດດີຄັບ. ສະບາຍດີ. ສະບາຍດີເດີ. ຄຳສິງ. ນ້ອງຄຳສິງ ພີ່ນ້ອງເອີຍເນາະ. ຂໍອະນຸຍາດແດ່ລະ ຂໍອະນຸຍາດເດີ. ກັນຍາ ພີ່ນ້ອງເອີຍ ນ້ອງກັນຍາ. ກັນຍາ ນ້ອງຜູ້ນີ້ອາຍ ລື່ນກັນທິດປາຍ. ຈິງ. ຄຳສິງພັດຂາວ ພີ່ນ້ອງເອີຍເນາະ. ຕາຫຼໍ່ ໜ້າຕາດີ. ໜ້າຕາດີ ບັດໃຫຍ່ມານີ້ ໂອ້ ຜູ້ສາວຍາດກັນບໍ່ໄດ້ເວົ້າແລ້ວນີ້ເນາະ. ກັນຍາເດ້. ກັນຍາເດ້. ກັນຍານີ້ຄືແຕ່ນ້ອຍ. ກັນຍາກໍຫຼໍ່ຄືກັນ ບັດໃຫຍ່ມານີ້ເນາະ ກັນຍາເນາະ. ອັນນັ້ນ ອໍ ອັນນີ້ຂົນຕາລາວຍາວແຮງເລີຍ ພີ່ນ້ອງເອີຍເນາະ. ຍາວຄືກັນກັບເອື້ອຍເລີຍ. ມານອນພີ້ສີ່ມື້ນີ້ລະ. ວ່າຊິ ເບິ່ງ ອ້າຍໜິບໃຫ້ໄມມາລະ. ໜິບ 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 ຢ້ານບໍ່ໄດ້ຍິນ ພີ່ນ້ອງເອີຍເນາະ ສຽງລົດດັງ. ມານອນຢູ່ພີ້ສີ່ມື້ແຫຼະ. ແມ່ນ ແມ່ນ້ອງຂໍວ່າຊິໃຫ້ຢູ່ພີ້ເລີຍເດ້ ຊິໃຫ້ຢູ່ນີ້ເລີຍ ແລ້ວບັດໃຫຍ່ມາແລ້ວ ຄັນເພິ່ນຢາກເມືອເຮືອນເພິ່ນກະໃຫ້ເພິ່ນເມືອເດ້ ແລ້ວພໍເພິ່ນຍັງ 50-50 ນະ ແບບວ່າຄັນຊິໃຫ້ຢູ່ກະຢ້ານເຫງົາຢູ່ເຮືອນເດ້ ເພາະວ່າເດັກນ້ອຍມີແຕ່ໃຫຍ່ແລ້ວເດ້. ກໍຄືນ້ອງມອມເພິ່ນກໍມານອນຢູ່ພີ້ບໍ່? ແມ່ນ ສີ່ມື້ນີ້ແລ້ວ. ສີ່ມື້ແລ້ວ. ແມ່ນ. ຊິໃຫ້ບໍ່? ໃຫ້ນ້ອງຫຼ້າມາລ້ຽງບໍ່? ແບບວ່າແມ່ເພິ່ນ ແມ່ນ້ອງນະ ອີ່ຕົ້ນເພິ່ນນີ້ເດ້ ເພາະເພິ່ນເປັນຜູ້ຊອກຜູ້ສາວເດ້ ກາງຄືນກາງເວັນລ້ຽງຄືເປັນລູກນ້ອຍເດ້ ເພິ່ນແບບບໍ່ໄດ້ໄປຫຼິ້ນໃສເລີຍນີ້ນະ. ລ້ຽງງ່າຍຢູ່ບໍ່? ກໍລ້ຽງງ່າຍຢູ່ ແບບວ່າອີ່ຕົ້ນເວລາເພິ່ນຢູ່ພຸ້ນນະ ຄືວ່າແຫຼະ ແບບວ່າຕອນເຊົ້າຕອນແລງກາງຄືນກໍຕ້ອງໄດ້ເບິ່ງເພິ່ນເດ້ ອັນນັ້ນຂອງກິນຊິກິນກໍບໍ່ມີ ຄືວ່າແຫຼະ ຢູ່ຄົນດຽວເນາະ ພໍ່ກໍແບບວ່າໄປເຮັດວຽກເດ້. ແມ່ນຢູ່ ໄປເຮັດວຽກ ແລ້ວເພິ່ນລ້ຽງນ້ອງໝົດມື້ໝົດຄືນເດ້. ຍອມຮັບວ່າລາວໜ້າຕາແບບຫຼໍ່ແຮງເລີຍ ພີ່ນ້ອງເອີຍເນາະ ດັງກະດົງ ເວົ້າໄປກໍຕັກກະບາບເພິ່ນ ມອມນີ້ທຳອິດນະ. ຕັ້ງແຕ່ແມ່ເສຍໄປເປັນຈັ່ງໃດລະ ຊີວິດ? ພໍກິນພໍຢູ່. ໂດຍ ກໍແບບ ແຕ່ວ່າ ຄື ເພາະວ່າພໍ່ລາວກະເນາະ ອັນ ເປັນອີ່ຫຍັງລະພີ່ນ້ອງ ຊ່ຳໂສດຫັ້ນແຫຼະເນາະ. ແມ່ນ. ເປັນພໍ່ໝ້າຍແຫຼະເນາະ. ອັນມອມ ຄັນມາຢູ່ພີ້ນະ ໄດ້ໄປຫຼິ້ນຢູ່ ໄດ້ອອກໄປບ້ານດົງຢູ່. ຢູ່ພຸ້ນນະລ້ຽງແຕ່ນ້ອງແຫຼະເນາະ. ແມ່ນ ຢູ່ພຸ້ນນະລ້ຽງແຕ່ນ້ອງ ບາງມື້ກໍຊຸມນ້ອງໄປໃຫ້ຂອງກິນເດ້ ເພິ່ນກໍກິນແນວນັ້ນແຫຼະ. ຄັນເພິ່ນຢູ່ບ່ອນນີ້ນະ ໄດ້ໄປເລາະໄປຫຼິ້ນຢູ່. ໄດ້ກິນເຂົ້າກັບກິນນ້ຳ. ອັນນີ້ຢູ່ເຮືອນເອງນີ້ ຈັກຊິກິນຫຍັງນອກຈາກເຂົ້າເດ້. ອັນນີ້ຍັງໄດ້ກິນຜັກໄດ້ກິນຫຍ້າເດ້. ລາວກໍຍັງເຂົ້າໂຮງຮຽນຢູ່ໄດ໋ເນາະ. ນີ້ນະ. ແມ່ນ. ອອກແລ້ວ. ອອກແລ້ວຊະບໍ່? ໂດຍ ອອກແລ້ວ. ຫ້ອງໃດ? ອອກຫ້ອງໃດ? ມ.2. ມ.2 ອໍ ກໍອ່ານໄດ້ຢູ່ລະຫວາ ພໍໄດ້ຢູ່ເນາະ. ໂດຍ ພີ່ນ້ອງເອີຍເນາະ ທາງຄຳສິງນີ້ກໍ ໂອ້ ຈັກເດືອນແລ້ວລະ? 5 ເດືອນແລ້ວ. 5 ເດືອນ ອັນກັນຍາ 4 ຫຼື 5 ຮະ? ກັນ 5 ຄືກັນ 5 ເພາະວ່າ ຄືກັນເນາະ ລາວເກີດມື້ວານເດ້ ຄົບຮອບເດ້ 5 ເດືອນເດ້ ເພາະວ່າລາວເກີດມື້ວັນທີ 11 ບໍ 11 ກັນຍາເດ້. ແມ່ນບໍ່? ໂດຍ. ເດືອນນີ້ເດືອນຫຍັງ? ເດືອນກຸມພາ ເດືອນ 2. ກຸມພາ ເດືອນກຸມພາ ເດືອນ 2 ເນາະ. ໂດຍ. ແຕ່ວ່າຄົນໃດເກີດເດືອນ ຄຳສິງນີ້ເດືອນໃດ? ຄຳສິງນີ້ ເດືອນ 8. ເດືອນ 8 ແມ່ນ ເດືອນ 8. ໂອ້ ສູສີກັນຫັ້ນແຫຼະເນາະ. ເດືອນ ແບບ ອັນນັ້ນບໍ່ຮອດເດືອນ ປະມານ 2 ທິດບໍ່ ລື່ນບໍ່ ປະມານນັ້ນແຫຼະ. ເພາະວ່າລາວຄອດກ່ອນບໍ່ ຫຼືວ່າຈັ່ງໃດ? ອັນນີ້ຄອດກ່ອນ. ຄອດກ່ອນໄດ໋ເນາະ. ເພາະວ່າລາວຄອດຫຍັງກໍ 7 ເດືອນເດ້ ຍັງບໍ່ຮອດເດ້. ຄອດກ່ອນກຳນົດບໍ່? ຄອດກ່ອນກຳນົດ ແມ່ນແຫຼະ ແມ່ນແຫຼະ ໄດ້ຍິນເຈົ້າເວົ້າຢູ່ຕອນນັ້ນນະ. ຕັ້ງແຕ່ນ້ອຍນະ ຂ້ອຍຖ່າຍໄດ້ຮູບລາວລະ ລຶບແລ້ວ ໂອ້ຍ ນ້ອຍແຮງເນາະ. ບໍ່ກ້າຮອດອຸ້ມ ກະດູກນີ້ກໍອອກ ຂ້ອຍລະຢ້ານນະ. ເອີ ໂຕນ້ອຍໆໜຶ່ງເນາະ. ແມ່ນ ເດັກນ້ອຍຫຼອດນະຕອນນັ້ນເນາະ. ແມ່ນ. ບັດນີ້ລາວ ປ້າ ພີ່ນ້ອງເອີຍເນາະ. ລໍ ລໍບໍ່ FC ລໍ ຄອມເມັນມາແດ່. ລໍ ລໍ ພີ່ນ້ອງເອີຍເນາະ. ໜ້າຕາດີ ຂ້ອຍສະອອນແລ້ວ ມີລູກຂ້ອຍລໍແບບນີ້. ໂອ້ຍ ເຈົ້າກໍຕ້ອງຫາພໍ່ອັນຫຼໍ່ໆແຫຼະເນາະ. ນີ້ຄົນ ເອີຍ ອັນນີ້ນະ ຕະມຸຕະມິຕັ້ງແຕ່ນ້ອຍຊື່ນີ້ນະ. ຕະມຸຕະມິ ໃຫຍ່ມາກະ ມັນຍິ້ມມັນດູ. ຢູ່ໃກ້ໆກັນເປັນໝູ່ກັນແຫຼະ ຄືວ່າແຫຼະ ພີ່ນ້ອງກັນເນາະ. ແມ່ນ. ພີ່ນ້ອງເອີຍເນາະ ບັດໃຫຍ່ມາກະໄປຫາຫຼິ້ນກະໄປນຳກັນແຫຼະ ບັດນີ້ໃຫຍ່ນຳກັນແຫຼະ. ແມ່ນ້ອງນະຂໍຕະຫຼອດເດ້ ຂໍມາລ້ຽງເດ້. ເອີ ລ້ຽງກະ ພີ່ນ້ອງເອີຍເນາະ ລ້ຽງຕອນນີ້ນະ ບັດໃຫຍ່ນີ້ບໍ່ຢາກເມືອເຮືອນເດ້ລະເອີຍ. ແມ່ນ ພໍ່ເພິ່ນຢ້ານແບບວ່າ ຊຸມນ້ອງລ້ຽງແລ້ວຢ້ານຢາກຢູ່ນຳຊຸມນ້ອງເລີຍ. ຢູ່ນຳຊຸມເຈົ້າເລີຍແຫຼະ. ເດັກນ້ອຍເນາະ. ແມ່ນ ຖ້າໃຫຍ່ນະ ປະມານອາຍຸປະມານ 4-5 ປີນະ ເພິ່ນນະເມືອຢູ່ ຕ້ອງ ແມ່ນ ເມືອຢູ່ເຮືອນນະ ແຕ່ວ່າໃຫ້ເມືອຢູ່ເລີຍ ເພິ່ນບໍ່ເມືອດອກ. ແນມນ້ອຍສ່ຳນີ້ນີ້ແຮງແລ້ວແຫຼະ ບໍ່ເມືອແລ້ວເຈົ້າ. ຊິຮ້ອງເຈົ້ານະ ສົມມຸດວ່າເຈົ້າລ້ຽງ ຊິຮ້ອງເຈົ້າແມ່ພ້ອມ. ອີ່ຫຼີ ລາວຮ້ອງ ລາວຮ້ອງ ລາວຮ້ອງຢູ່ແລ້ວ. ແມ່ນ. ເດັກນ້ອຍສ່ຳນີ້ກັນຍາຄືກັນນະ. ແມ່ປ້າໂລດແຫຼະ ພີ່ນ້ອງເອີຍເນາະ. ເອີ ລ້ຽງລາວຕະຫຼອດເດ້. ອັນນີ້ກໍຄືກັນ. ອັນນີ້ກໍຄືກັນແຫຼະ. ແມ່ນ້ອງອີຕົ້ນ ອີຕົ້ນລາວນີ້ເດ້ ແບບວ່າເດັກນ້ອຍຜູ້ຊາຍ ໃກ້ຊິເປັນຜູ້ສາວແລ້ວເດ້. ເປັນຜູ້ສາວແລ້ວ ລະມາລ້ຽງອັນນັ້ນນ້ອງແຕ່ນ້ອຍເດ້. ຕາກະບາບລາວ ໝູ່ຄູ່ ຢ້ານລາວເມື່ອຍເນາະ. ແມ່ນ. ໄປຊ່ອຍກັນລ້ຽງຫັ້ນແຫຼະ ພີ່ນ້ອງເອີຍເນາະ. ແບບວ່າຄັນຄົນອື່ນນະ ເຂົາເຈົ້າມີແມ່ນັ້ນ ມີແຕ່ຕອນແລງນະ ຄ່ຳມາລະຖ້າແມ່ມາ. ອັນນີ້ນະ ຈັກຊິຖ້າໃຜເດ້ ນອກຈາກຕົວເອງ. ໝົດມື້ໝົດຄືນ. ກາງຄືນກະເວລານ້ອງຕື່ນມາກະໄດ້ຊົງນົມຊົງຫຍັງຫັ້ນແຫຼະເນາະ. ພີ່ນ້ອງເອີຍເນາະ ໃຄແນ່ແຕ່ແບບລາວບໍ່ຄ່ອຍເບິ່ງ ຄົນຄືຊິລ້ຽງງ່າຍຢູ່ ບໍ່ຢາກງໍແງປານໃດດອກ ຂ້ອຍຄິດວ່າ. ມື້ວານນີ້ແມ່ນ ມື້ວານນີ້ນ້ອງໃພ້ເຮົາໄປຂາຍກ້ວຍເດ້ ເພາະວຽກ ເຈົ້າລ້ຽງເບິດເລີຍບໍ່? ໃກ້ຊິກິນກຸດ ແມ່ນ ແລ້ວກະຊື້ປາລະແຄນໃຫ້ເພິ່ນ ຄູ່ລະອັນໜຶ່ງເດ້. ຄົນລະອັນ. ແມ່ນ. ໂອ້ ພີ່ນ້ອງເອີຍເນາະ. ຊື້ໃຫ້ກັນຍາ ແລ້ວກະຊື້ໃຫ້ລາວນີ້. ແຕ່ກີ້ລາວຊື່ຈັ່ງໃດລະ? ແຕ່ກີ້ນັ້ນຊື່ທ້າວບຸນຫຼອດ. ບັດນີ້ຊື່ໃຫ້ປ່ຽນໃໝ່ເນາະ. ແບບວ່າໄປຢູ່ຊາຍແດນ ໄປຍາພໍ່ນະ ເພິ່ນໃຫ້ຕັ້ງຄຳສິງເດ້. ຍາພໍ່ນະ ຍາພໍ່ໃຫ້ປ່ຽນຊື່ໃໝ່ບໍ່? ແມ່ນ ໃຫ້ຕັ້ງ ທ້າວຄຳສິງ. ໂດຍ. ເອີ ກໍເລີຍຕ້ອງໄດ້ປ່ຽນ. ຄິ້ວກໍ ໂອ້ ພີ່ນ້ອງເອີຍເນາະ ຫຼໍ່ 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 ຍອມຮັບວ່າຫຼໍ່. ຂາວອີ່ຫຼີເນາະ. ໄດ້ຍິນແຕ່ນ້ອງຫຼ້າເວົ້າວ່າໜ້າຕາດີ ນ້ອງຄຳສິງວ່າຊັ້ນເນາະ ພີ່ນ້ອງ. ດັງກະດົງ ຂາວກະຂາວ ເພິ່ນວ່າ. ກໍແມ່ນອີ່ຫຼີເດ້ ພີ່ນ້ອງເນາະ. ໃຫຍ່ມາຈັກຊິເວົ້າເກັ່ງຊ່ຳໃດອັນນີ້ນະ ບໍ່ ເອີຍ ນ້ອງໃຫຍ່ກວ່າອ້າຍອີກ. ຊິໄດ້ສະມາຊິກສອງຄົນແລ້ວນີ້. ນີ້ ຫອມແກ້ມ ຫອມແກ້ມອ້າຍ. ໂອ້ຍ ຄົນລະສີເລີຍ. ບັດເທື່ອໜ້າເນາະ ລູກນ້ອງຍາຍ ພີ່ນ້ອງເອີຍເນາະ ຈັກຊິເປັນຜູ້ຊາຍຫຼືຜູ້ຍິງອີກແຫຼະ. ຄັນວ່າເພິ່ນຊິມີຄົນທີສອງຫັ້ນນະ. ແມ່ນ້ອງວ່າພໍແລ້ວ. ຮະ? ແມ່ນ້ອງວ່າພໍແລ້ວ. ອ້າວ ຄືວ່າຊັ້ນ? ພໍແລ້ວ. ພໍແລ້ວ. ແມ່ນ ຢ້ານຄຳສິງຈັ່ງໃດ ຢ້ານຄຳສິງກໍຢູ່ພໍແລ້ວ ຫຼາຍຄົນແລ້ວ. ໂອ້ ເອົາຫຍັງຫຼາຍ ພໍແລ້ວ ລ້ຽງອັນນີ້ນະ. ລ້ຽງສອງຄົນນີ້ກໍພໍແຮງແລ້ວເນາະ. ແມ່ນ. ພີ່ນ້ອງເອີຍເນາະ ຄຳສິງເນາະ ຊື່ກໍງາມ ຄົນກໍຫຼໍ່ ຄົນກໍຫຼໍ່. ອີກຜູ້ໜຶ່ງໄດ້ສະນ້ອງເຈົ້າ? ໄປເຮືອນແມ່ເຖົ້າແລ້ວ. ຢູ່ເຮືອນແມ່ເຖົ້າ. ໂດຍ. ຄືນ້ອງມອມນີ້ຜູ້ໄທເດ້ເນາະ. ແມ່ນ. ອັນນັ້ນມອມນີ້ ເຈົ້າກໍເວົ້າລາວເທິງໄດ້ບໍ່? ບໍ່ໄດ້. ແຕ່ລາວຟັງອອກ ມອມນີ້ເບິ່ງ ແຕ່ເວລາຟັງ ຟັງອອກບໍ່? ຟັງອອກຄືກັນເນາະ. ມອມນະ ທຳອິດນະ ບໍ່ແມ່ນລູກນ້າສາວຂ້ອຍແທ້ເດ້ ບໍ່ແມ່ນ. ອັນນັ້ນ ພໍ່ລາວມີເມຍແລ້ວ ແຕ່ກ່ອນນະ ຍັງບໍ່ໄດ້ເອົານ້າສາວນ້ອງເດ້. ມີເມຍແລ້ວ ລະເຂົາຈັກບໍ່ຮູ້ກັນ ເຂົາເຈົ້າປະກັນເດ້ ຈັກສາເຫດຫຍັງບໍ່ຮູ້ເດ້. ແລ້ວນ້ອງມອມມາລ້ຽງ. ແມ່ນ. ອັນນັ້ນ ແລ້ວບັດນັ້ນພໍດີປະກັນກັບເມຍລາວ ລະພໍດີມາພໍ້ນ້າສາວນ້ອງອີກເດ້. ພໍ້ສາວນ້ອງ ເພາະວ່າມອມນີ້ກັບຫຍັງເກາະ ກັບອ້າຍລາວສ່ຳກັນເລີຍເດ້ ສອງຄົນ. ຮັກກະປະມານ 2 ປີບໍ ແລະພໍດີນ້າສາວຂ້ອຍຂຶ້ນຢູ່ ຂຶ້ນຢູ່ແລ້ວ ພໍດີລ້ຽງເຂົາເຈົ້ານີ້ ລ້ຽງໃຫ້ໃຫຍ່ ລ້ຽງນ້ອງມອມເລີຍ. ແມ່ນ ລ້ຽງໃຫ້ໃຫຍ່ມາເປັນສາວ ແລ້ວບັດນັ້ນເພິ່ນເສຍອີກ ເພິ່ນເສຍແລ້ວມອມຕ້ອງໄດ້ລ້ຽງລູກນີ້ ລູກນ້າສາວນ້ອງອີກເດ້. ແຕ່ແມ່ເຈົ້າໄດ້ສະຫຼະ ນ້ອງມອມ? ແມ່ລາວເອົາຜົວໃໝ່ແລ້ວ. ຄົນໃສແມ່ເຈົ້າ? ຄົນບ້ານແຖວໃດ? ແຖວໃຕ້ນີ້ແຫຼະ. ແຖວໃຕ້. ບໍ່ຮູ້ຈັກໜ້າແມ່ຊ້ຳ ຈັກເປັນແນວໃດເດ້ ບໍ່ຮູ້ຊ້ຳ ເພາະວ່າແມ່ເພິ່ນກໍຄືບໍ່ເຄີຍມາເດ້. ກໍຄືອາຍຸຕອນນັ້ນປະມານຈັກປີ? ປະມານໄດ້ບໍ່ ອັນ 3 ຕອນເຂົາເຈົ້າປະກັນນະ. ແມ່ນ. ປະມານໄດ້ 2-3 ປີ. 2-3 ປີເນາະ. ແມ່ນ ເພາະວ່າເຂົາສ່ຳວ່າຝາແຝດເດ້ ອ້າຍລາວກໍສ່ຳລາວນີ້ເດ້. ຢູ່ໃສຕອນນີ້ອ້າຍ? ອ້າຍລາວຢູ່ເຮືອນ. ຢູ່ເຮືອນ. ແມ່ນ. ກໍຄືທ້າຍປີຫົວປີນັ້ນນີ້ເນາະ. ແມ່ນ. ແຕ່ວ່ານ້ອງມອມກັບອັນ ອ້າຍລາວ ອ້າຍລາວນະ. ແມ່ນ. ພີ່ນ້ອງເອີຍເນາະ ແລ້ວພໍດີເຂົາເຈົ້າປະກັນ ແລ້ວນ້າສາວນ້ອງອີກລ້ຽງເດ້ ເພາະວ່ານ້າສາວລາວ ສ່ຳລູກຫັ້ນແຫຼະເນາະ. ແມ່ນ. ແລ້ວລ້ຽງແຕ່ແມ່ນ້ອຍເດ້. ແລ້ວລ້ຽງມາພໍດີ ອ້າຍຄິດວ່ານ້ອງມອມນະເປັນລູກນ້າສາວເຈົ້າແທ້ໆ. ບໍ່ແມ່ນເນາະ. ໂດຍ. ຄືແບບອັນນ້າສາວເຈົ້າລ້ຽງລາວມາເນາະ. ແມ່ນ ລ້ຽງລາວມາ. ແລ້ວບັດນັ້ນນະ ພໍດີລາວໃຫຍ່ເປັນສາວມາ ແລ້ວພໍດີແມ່ລາວຜູ້ນີ້ອີກເສຍ ລາວກໍຕ້ອງໄດ້ລ້ຽງນ້ອງ ກໍຕ້ອງໄດ້ລ້ຽງນ້ອງຕໍ່ອີກ. ແມ່ນ. ພີ່ນ້ອງເອີຍເນາະ. ນັ້ນລະແມ່ນ້ອງອີ່ຕົນເພິ່ນນີ້ເດ້ ກໍເລີຍຢາກຂໍຄຳສິງນີ້ມາຢູ່ນຳເດ້. ກໍລ້ຽງຊ່ອຍກັນເນາະ. ແມ່ນ. ກໍຄືແບບບ້ານແກ້ງຢາກັບບ້ານກໍບໍ່ໄດ້ອັນໄກກັນ. ແມ່ນ. ພີ່ນ້ອງ ແລ່ນລົດອັນປະມານ 5 ຫາ 10 ນາທີໜຶ່ງກໍຮອດແລ້ວ. ແມ່ນ. ພີ່ນ້ອງເອີຍເນາະ. ແລ້ວວ່າ ມາວ່າຢູ່ບ້ານນະເຫງົາ ເຫງົາຫຍັງ ເຫງົາແບບວ່າບໍ່ມີໝູ່ມີຄູ່ ລ້ຽງແຕ່ນ້ອງເດ້. ຢູ່ພີ້ຍັງໄຄ ກໍມາຢູ່ພີ້ ຢູ່ພີ້ນະຍັງໄຄວ່າມີນ້ອງ ແລ້ວກໍນຸລາ ບາງເທື່ອກໍແມ່ນ້ອງອຸ້ມຊ່ອຍເດ້. ຄັນຢູ່ເຮືອນນະຄືວ່າແລ້ວເນາະ. ນອກຈາກພໍ່ແລ້ວກໍລາວ. ໂດຍ ພີ່ນ້ອງເອີຍເນາະ ລ້ຽງຊ່ອຍກັນພີ່ນ້ອງເອີຍເນາະ. ແມ່ນ. ຄັນວ່ານ້ອງຫຼ້າເພິ່ນເອົາຄຳສິງມາລ້ຽງເລີຍນີ້ກໍ ທາງພໍ່ກະຈັກແລ 50-50 ເນາະ ທາງພໍ່ກະໄດ້. ແມ່ນ ເພິ່ນຢາກໃຫ້ແດ່ບໍ່ໃຫ້ແດ່ເດ້. ລາວກໍຄິດຄືກັນວ່າ ບາງທີຖ້າເພິ່ນບໍ່ໄຫວອີ່ຫຼີ ເພິ່ນອາດຊິ ແມ່ນ ຝາກໃຫ້ນີ້ແຫຼະ ໃຫ້ນ້ອງຫຼ້ານ້ອຍເພິ່ນເອົາມາລ້ຽງຢູ່ເຮືອນຢູ່ຊານ. ແມ່ນ ນີ້ແຫຼະ ຊື້ນົມໃຫ້ເພິ່ນນະ ທິດລະກ່ອງບໍ? 2 ທິດ 2 ທິດກ່ອງ 2 ທິດຕໍ່ກ່ອງໜຶ່ງບໍ? ໂດຍ. ກັນຍາໄດ້ຊະລະ ກັນຍານີ້ ກັນຍາບໍ່ໄດ້ກິນນົມອັນນະຕິ? ກັນຍາຄັນກິນນົມນີ້ ເອະ ຫາກຍັງອອກໄດ້ກັນຍານີ້ເດ້. ກິນນົມຜົງຫັ້ນນະ. ແມ່ນ ກິນບໍ່ໄດ້ກັນຍານີ້ເນາະ. ລາວກິນບໍ່ໄດ້ເນາະ. ບໍ່ເປືອງເງິນ. ບໍ່ເປືອງເງິນດີແລ້ວ ບໍ່ເປືອງເງິນເນາະ. ກິນເຂົ້າຫວຽດອີກໄດ້ກ່ອງລະ 10 ພັນ. ກິນເຂົ້າຫວຽດ. ອັນນີ້ນະ ກິນເຂົ້າຫວຽດບໍ່ໄດ້ ອັນນີ້ນະ ກິນກ່ອງ ຂອງໄທນີ້ເນາະ. ແມ່ນ. ກິນອັນເຂົ້າຊີຣີແລັກຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າເດັກນ້ອຍບາງຄົນເພິ່ນກໍກິນບໍ່ໄດ້ຫັ້ນນະພີ່ນ້ອງເອີຍເນາະ. ຄືໝໍນີ້ນະກິນໄດ້ເນາະ. ແມ່ນ. ນ້ອງກັນຍານີ້ກິນເຂົ້າຫວຽດໄດ້. ແມ່ນ. ເອີຍ ຄຳສິງກິນບໍ່ໄດ້ພີ່ນ້ອງເອີຍເນາະ. ກິນບໍ່ໄດ້ຄຳສິງ ເພາະວ່າເພິ່ນຕັ້ງແຕ່ນ້ອຍເພິ່ນແບບວ່າ ຄືບໍ່ລອດເລີຍນະ. ແຂ້ງຂານີ້ຄືແບບຕອນນີ້ເລີ່ມມາຍແຮງແລ້ວພີ່ນ້ອງເອີຍເນາະ. ແບບວ່າໂຕເລີ່ມດ່າງແລ້ວ. ເດັກນ້ອຍໂຕດ່າງນີ້ຄືແບບຊິໃຫຍ່ໄດ໋. ລາວມີປານແດງໃນຄໍລາວ ອັນນີ້ໃນຫົວລາວ. ຢູ່ທາງຫຼັງນີ້ບໍ່? ແມ່ນນີ້. ແບບວ່າແມ່ເພິ່ນເສຍ ເພິ່ນລອດເດ້. ຄັນເພິ່ນລອດນີ້ແມ່ເພິ່ນເສຍເນາະ. ເອີ ແມ່ນໆໆໆ. ແບບວ່າເຂົາປ່ຽນກັນເນາະ. ແມ່ນ ຄັນເພິ່ນ ອັນນັ້ນ ຖ້າ FC ຍັງຈຳໄດ້ນີ້ ຄືແບບລູກຂອງນ້າສາວນ້ອງຫຼ້າເພິ່ນເດີພີ່ນ້ອງເດີ ຜູ້ທີ່ວ່າຊຸມເຮົາມາສົ່ງສະການລາວຕອນນັ້ນແຫຼະພີ່ນ້ອງເອີຍເນາະ. ລາວເສຍໄປແລ້ວກະນີ້ແຫຼະ ຖິ້ມລູກນ້ອຍໄວ້ພີ່ນ້ອງເອີຍເນາະ. ຕອນນັ້ນກະຍັງນ້ອຍໆຢູ່ພີ່ນ້ອງເອີຍ. ຈັກຕາອີ່ຕົນລາວບໍ່ວ່າ ຕາອີ່ຕົນພີ່ນ້ອງເອີຍເນາະ. ເກີດມາບໍ່ເຫັນແມ່ເນາະ. ແມ່ນ ເກີດມາກະມີເຫຼືອໄວ້ແຕ່ຄວາມຊົງຈຳຫັ້ນນະພີ່ນ້ອງ ທາງແມ່ລາວກໍໄດ້ເນາະ. ແຕ່ວ່າລາວຖ່າຍຮູບຖ່າຍຮອຍໄວ້ຢູ່ເນາະຫຼ້າເນາະ. ແມ່ນ. ເຄີຍ ແຕ່ວ່າເຮົາກໍບໍ່ເຄີຍເຫັນໂຕຈິງລາວດອກ ທາງນ້າສາວນ້ອງຫຼ້າ. ບິດນະ ຫາກະຄອດນະ ລາວຮັກແຕ່ລູກລາວ ບັດລາວເປັນໜັກນະ ລາວບໍ່ສົນເລີຍລູກລາວເດ້. ລາວບໍ່ສົນເລີຍ. ເກີດມາກະພີ່ນ້ອງເອີຍເນາະ ບໍ່ເຫັນໜ້າແມ່ຊ້ຳພີ່ນ້ອງເອີຍເນາະ. ແມ່ນ. ບາດແລເຂົ້າມາເບິ່ງຄລິບຂ້ອຍເດີ ບັດໃຫຍ່ເດີ ບັກຫຼ້າ ຄຳສິງ ຄົນຫຼໍ່. ເບິ່ງຄລິບນ້າບ່າວເດີ ບັດລະເດີ. ບໍ່ ລາວວ່າບໍ່ຢາກເບິ່ງລາວ ພີ່ນ້ອງເອີຍເນາະ. ກັນຍາປຸຍລຸຍນີ້ ອັນນີ້ແຫຼະ ອັນນີ້ບໍ່ປາກບໍ່ຫຍັງເລີຍນີ້ກໍໄດ້. ເຮີ້ຍ ເອີຍ ພໍ່ໄປທາງໃດ ພໍ່ກັນຍາ? ຫາເຮັດວຽກແລ້ວບໍ່? ຫາເຮັດວຽກແລ້ວ ຍັງບໍ່ເມືອແຕ່ກົ້ນມັນຕົ້ນ. ແຕ່ກົ້ນມັນຕົ້ນບໍ່? ແມ່ນ. ໄປສົ່ງແຮງເຂົາເຈົ້າເດ້. ໂດຍ ໂດຍ ພີ່ນ້ອງເອີຍເນາະ. ກະແລ້ວແລ້ວບໍ່ຊຸມເຈົ້າ? ຍັງ ຂອງຊຸມເຈົ້ານະ ຍັງບໍ່ແລ້ວ. ແມ່ນ. ຄືຊິໄດ້ເງິນຫຼາຍລ້ານຢູ່ເນາະ. ກໍບໍ່ຫຼາຍ ແບບວ່າຄົນແດ່ຜັກແດ່ເດ້. ຢ່າງຄົນແລ້ວກໍຕ້ອງປູກແດ່ ຄົນແລ້ວກໍປູກອີກເດ້. ເຮືອນຊຸມເຈົ້ານີ້ ເດືອນໃດຊິຂຶ້ນຊະລະ? ແບບວ່າຂຶ້ນແທ້ໆ ເພິ່ນວ່າຊິເດືອນໜ້າ ກໍບໍ່ຮູ້ ເດືອນໜ້າ ແຕ່ແບບ ວ່າຊິຕົ້ນກ່ອນ ແບບວ່າ ຍັງແຈ້ງບໍ່ໄດ້ເນາະ. ແມ່ນ ຍັງຂາດເຂີນຢູ່ເດ້. ຍັງແບບວ່າຍັງບໍ່ພ້ອມປານໃດ ພີ່ນ້ອງເນາະ. ພໍ່ນ້ອງວ່າຊິອັນນັ້ນກ່ອນ ຄົນມັນຕົ້ນເບິ່ງສ່ວນນີ້ກ່ອນ ວ່າຊິຊື້ຄວາຍມາໃຫ້ພີ່ນ້ອງກິນເດ້. ຕ້ອງຈ້ຳຄວາຍບໍ່? ແມ່ນ ເຈົ້າ ແມ່ນ ຈ້ຳຄວາຍເດ້. ອໍ ນອກຈາກຄວາຍແລ້ວ ມີຫຍັງທີ່ວ່າຈ້ຳໄດ້ຫັ້ນລະ? ອັນນັ້ນ ງົວນັ້ນຈ້ຳບໍ່ໄດ້ ງົວນະ ຕ້ອງຄວາຍເດ້. ຄວາຍ. ແມ່ນ ຈ້ຳຄວາຍເດ້ ຮີດຊຸມນ້ອງນະ. ຄັນບໍ່ມີຄວາຍນະ ເອົາແບ້ມາແທນເດ້. ແບ້ກໍໄດ້. ແມ່ນ ແຕ່ງົວນີ້ຈ້ຳບໍ່ໄດ້. ໂອ້ຍ ເອົາລາຄາຖືກພຸ້ນແລ້ວອ້າຍ. ເອົາແບ້ແບບວ່າ ແບ້ແລ້ວ ແຕ່ວ່າຄືວ່າແຫຼະ ແຂກຄົນມາຫຼາຍເດ້ ມັນພັດເນາະ ມັນບໍ່ຄືອີກ ເນາະ. ນອກຈາກຄົນໃນໝູ່ບ້ານນີ້ກໍຄືແບບ ພີ່ນ້ອງຫຼາຍ ພີ່ນ້ອງທາງພໍ່ຕູ້ພ້ອມແຫຼະ ແມ່ນ ພີ່ນ້ອງພໍ່ຕູ້ເລີມ ຜູ້ຢູ່ບ້ານ ວ່າຊິບໍ່ບອກເພິ່ນກໍບໍ່ຄືເນາະ. ພໍ່ເຈົ້ານະເປັນຄົນໃສກໍລະ? ຄົນຕາໂອ້ຍບໍ່? ບໍ່ ບ້ານຫາແມ່? ບ້ານຕະລຸງ. ບ້ານຕະລຸງ. ໂດຍ ຢູ່ເມືອງນອງບໍ່? ແມ່ນ ຕິດກັບຕາໂອ້ຍຫັ້ນແຫຼະ. ເປັນຄົນເຂດນະຜູ້ໃດພີ່ນ້ອງເນາະ. ແມ່ນ ເປັນຄົນເມືອງນອງ ຄົນລະເມືອງກັບນ້ອງຫຼ້າເພິ່ນເນາະ. ແຕ່ບຸນອີ່ຫຼີໄດ້ມາຢູ່ນີ້ແຫຼະ ໄດ້ເຮືອນໄດ້ຊານ. ຊຸມເຈົ້າ ຕັ້ງແຕ່ເລີ່ມຕົ້ນມານະພີ່ນ້ອງເອີຍ ແຕ່ກີ້ແຕ່ກ່ອນນະ ເຮືອນນ້ອງຫຼ້າເພິ່ນກະແມ່ນຊິບໍ່ໄດ້ມີອີ່ຫຍັງເລີຍ ພີ່ນ້ອງເນາະ. ເລີຍ ເຮືອນຫຼັງນ້ອຍ. ພໍ່ລາວນີ້ຄືແບບຂະຫຍັນແຮງອະ. ແມ່ນ ກວ່າຊິໄດ້ ຂະຫຍັນ ແລ້ວກະແບບດຸເນາະ. ເຄີຍໄປຢູ່ນຳຄົນເນາະ. ແມ່ນ. ນຳໃຜແຫຼະ ລາວເຄີຍສອນໃຫ້ຟັງຢູ່. ຮັບຈ້າງເຂົາເຈົ້າເດ້ ເພາະວ່າເພິ່ນໄປຢູ່ ເພິ່ນເປັນຄົນເມືອງນອງເດ້ ຮັບຈ້າງ ເພາະວ່າເພິ່ນດຸເດ້ ມາຮັບຈ້າງສູ້ຊົນຢູ່ພີ້ເດ້ ມາຮັບຈ້າງແລ້ວເພິ່ນດຸແລ້ວ ຕັ້ງເຮືອນຫຼັງນ້ອຍກ່ອນ ຈາກສູນເດ້ ບາດນັ້ນລະຄ່ອຍໄປຄ່ອຍໄປ ຈຶ່ງໄດ້ເຮືອນໃຫຍ່ສ່ຳນີ້ເດ້. ນ້ອງກະຄິດວ່າເພິ່ນເກັ່ງອີ່ຫຼີ. ເກັ່ງໆ ຍອມຮັບວ່າລາວເກັ່ງຢູ່ພີ່ນ້ອງເອີຍເນາະ ສາມາດແບບລ້ຽງດູລູກໄດ້ ແລ້ວກະມີເຮືອນມີຊານຢູ່ພີ່ນ້ອງເນາະ ຖືວ່າສຸດຍອດແຫຼະເນາະ. ແມ່ນ. ອໍ ພີ່ນ້ອງເອີຍເນາະ ເອົາໆໆ ຈັ່ງໃດກໍດີໃຈນຳເນາະ. ໂດຍ ນ້ອງກໍດີໃຈທີ່ໄດ້ ຄືມື້ນີ້ ຊິໄດ້ຂຶ້ນຢູ່ເຮືອນຢູ່ຊານແລ້ວ ແມ່ນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ແຈ້ງ FC ມ້ຽນເນາະ. ໂດຍ ເພື່ອວ່າ FC ເພິ່ນຢາກມາສະແດງຄວາມຍິນດີກັບນ້ອງຫຼ້າ. ແມ່ນ ດຽວນ້ອງຫຼ້າເພິ່ນຊິແຈ້ງອີກເທື່ອໜຶ່ງຢູ່ດອກ ໂດຍ ພີ່ນ້ອງເອີຍເນາະ. ແຕ່ຕອນນີ້ກະກົ້ນໝໍ້ກົ້ນມັນກະຍັງ ແມ່ນ ບໍ່ແລ້ວພີ່ນ້ອງເອີຍເນາະ. ໂອ້ ຍັງບໍ່ແລ້ວ ມັນຊຸມເຈົ້າກໍຫຼາຍຢູ່ໄດ໋ລະເນາະ. ໂດຍ ກະຫຼາຍຢູ່. ກະຍ້ອນເຮັດຫຼາຍລະ ຈັ່ງໄດ້ເຮືອນໄດ້ຊານຄືໝູ່ຄືຄູ່ເດ້. ແຕ່ເງິນນີ້ຄືບໍ່ໄດ້ຢືມອີ່ຫຍັງມາລະຫວາ? ບໍ່ ບໍ່ໄດ້ຢືມ. ຄິດວ່າຢືມເງິນມາລົງທຶນ ແບບວ່າ ລົງທຶນປູກໝອກປູກມັນຫັ້ນນະ. ບໍ່ ແບບວ່າເຮົາປູກມັນນີ້ເດ້ ແບບວ່າເຮົາໄດ້ທີ່ດິນຫຼາຍ ທີ່ດິນນີ້ກໍຍ້ອນວ່າທີ່ດິນເຂົາເຈົ້າເດ້ ແບບວ່າພໍ່ນ້ອງຕອນນັ້ນນະ ດິນບໍ່ເປັນລາຄາເດ້ ພໍ່ນ້ອງດຸທາງເດ້ ກໍເລີຍດຸທາງ ກໍເລີຍໄດ້ເນາະ. ແລ້ວກໍມາຕອນນີ້ນະ ມັນເປັນລາຄາ ແລ້ວກໍແບບວ່າເຮົາເອົາລົດຟອດນະ ແລ້ວ ນະ ຫຼັບແລ້ວ ຫຼັບແລ້ວ ເນາະ. ລາວຫຼັບແລ້ວ ລາວຍັງບໍ່ໄດ້ນອນບໍ່? ແມ່ນ ເອີ ນອນແລ້ວວ່າຊັ້ນ. ຢາກນອນ ຢາກນອນ ຄົນນ້ອຍຢາກນອນ ພີ່ນ້ອງເອີຍເນາະ. ເຂົ້າໄດ້ເບິດແລ້ວບໍ່ ເຂົ້າຊຸມເຈົ້າ? ເຂົ້າກິນນະ. ແມ່ນ ເຂົ້ານາຊຸມເຈົ້ານະແມ່. ເຂົ້ານານະ ຍັງຢູ່ສອງສາມເປົາ. ເອີ ປີນີ້ໄດ້ເຂົ້າບໍ່ຫຼາຍເນາະ. ແມ່ນ ໄດ້ບໍ່ຫຼາຍ ເພາະວ່ານ້ຳມັນຖ້ວມແລ້ວເດ້. ມັນລົດເນາະ ພີ່ນ້ອງເອີຍ ກໍຂາຍມັນແລ້ວກໍຊື້ເຂົ້າ. ແມ່ນ ແບບວ່າ ພີ່ນ້ອງເອີຍ ປູກມັນຕົ້ນນີ້ ອັນນັ້ນ ແບບວ່າເຮົາໄດ້ມັນຕົ້ນນີ້ແຫຼະ ເຮົາເອົາໄປລົງທຶນ ກໍຊິວ່າປີນີ້ນະເຮົາບໍ່ໄດ້ ປີໜ້ານີ້ເຮົາໄດ້ ເຮົາລົງທຶນ ເອົາລົດມາຟອດເດ້ ເຮັດໃຫ້ມັນງາມເດ້. ເຮົາຈຶ່ງກິນປີໜ້າ ປີນີ້ນະອົດກ່ອນແນວນັ້ນເດ້. ແມ່ນຢູ່ ເອົາມັນມາລົງທຶນ. ນອນແລ້ວຄົນນ້ອຍ ປໍ ພີ່ນ້ອງເອີຍເນາະ. ຫຼັບແລ້ວ ຫຼັບແລ້ວ. ມີລູກແບບນີ້ໃຜຊິບໍ່ແພງນະ ພີ່ນ້ອງເອີຍ ໜ້າຕາແບບຫຼໍ່ເນາະ. ຫຼັບແລ້ວ ຢູ່ນຳເບິດມື້ເບິດຄືນກໍໄດ້ດອກອັນນີ້. ກັນຍານີ້ຄັນລ້ຽງນີ້ບໍ່ຫຼັບບໍ່ນອນ ອັນນີ້ນະຫຼັບຕະຫຼອດ ອັນນີ້ກິນເຂົ້າແລ້ວກໍນອນ. ນີ້ນະກິນເຂົ້ານີ້ບໍ່ນອນ ມືນຕາຍັງເມົ້າເມົ້າເມົ້າຢູ່ຄົນນ້ອຍນະ ພີ່ນ້ອງເອີຍ. ເຄີຍຕັດຜົມໃຫ້ຈັກຮອບແລ້ວ? ບໍ່ເຄີຍຕັດເລີຍ. ແມ່ນ ຜົມລາວບາງເດ້. ເອີ ມີແຕ່ແນະນຳໃຫ້ຕັດເດີ ຕັດເລື້ອຍໆ ຕັດເລື້ອຍໆ ແລ້ວຜົມເພິ່ນຊິຫຼາຍ. ໃຊ້ແບັດເຕີລ່ຽນຕັດ ຕັດແລ້ວກໍມັນຊິປົ່ງເອງດອກ. ເອົາ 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 ນອນແລ້ວ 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 ພີ່ນ້ອງເອີຍເນາະ. ລ້ຽງສອງຄົນເລີຍ ຫຼານນ້ອຍ ປ້າ ພີ່ນ້ອງເອີຍເນາະ. ລ້ຽງຫັດໄວ້ຫຼ້າເອີຍ ບັດເຈົ້າມີຄອບຄົວແລ້ວມັນຊິງ່າຍເນາະ. ລ້ຽງລູກລ້ຽງເຕົ້າຫັ້ນນະ ພີ່ນ້ອງເອີຍເນາະ. ຄືຢູ່ເດ້ ພີ່ນ້ອງເອີຍ. ນ້ອງໝ່ອມລາວລ້ຽງນ້ອງລາວມາຫຼາຍເດືອນເຕີບແລ້ວ ພີ່ນ້ອງເອີຍເນາະ. ເລີຍ ຫຼໍ່ອີ່ຫຼີ ມາໃຫ້ ກະດອນຍັງຫຼໍ່. ນ້ອງຫຼ້າລ້ຽງຊ່ອຍບາດນີ້ເນາະ. ນີ້ແຫຼະພໍ່ລາວຈຶ່ງຕັດສິນໃຈຍາກນະ. ແມ່ນ ເນາະ. ກິນງ່າຍຢູ່ງ່າຍ ເຂົາເບິ່ງນຳມານີ້ ພີ່ນ້ອງເອີຍ. ອາບນ້ຳໃຫ້ເພິ່ນແລ້ວລະ? ອາບແລ້ວ. ເອີ ກັນຍາເດ ອາບແລ້ວ. ກັນຍາໂລດມືນຕາຢູ່ ເມົ້າ ເມົ້າ ເມົ້າຢູ່ ພີ່ນ້ອງເອີຍ. ບໍ່ຫຼັບບໍ່ນອນເລີຍນີ້ນະ. ໄຄແນ່ດອກ ຄັນແນມຕອນແລງລະລາວນອນນະໄຄ. ແມ່ນ ຫຼັບ ຫຼັບປຸຍເລີຍບາດນີ້. ໂອເຄຊະພີ່ນ້ອງເນາະ ດຽວໃຫ້ນ້ອງຫຼ້າເພິ່ນພາຫຼານຊາຍເພິ່ນໄປນອນກ່ອນ ພີ່ນ້ອງເອີຍເນາະ. ສົງໄສເຢັນເດ້ນີ້. ແມ່ນ ເຢັນແລ້ວຢາກຫຼັບ ພີ່ນ້ອງເອີຍ ນອນຫຼັບແລງ. ແມ່ນ ຢ່າບອກເດ້ ອັນເດິກ ອັນບໍ່ນອນ. ນອນ ນອນຄືເກົ່າ. ແມ່ນ ມື້ຄືນນີ້ກໍຄືກັນ ແມ່ນ້ອງເອົາເພິ່ນໄປນອນໃນຫ້ອງ. ຄືລູກນ້ອຍເດ້. ແມ່ເຈົ້າລາວຄືຊິແພງຫຼາຍສອງຄົນເນາະ. ແມ່ນ ລາວຈັ່ງຢາກໄດ້ມາລ້ຽງນະ ພີ່ນ້ອງເອີຍເນາະ. ຄັນເອົາມາລ້ຽງນະ ແກເຮັດແມ່ ເຮັດເປັນລູກນ້ອຍເລີຍເດ້. ແມ່ນ ຄັນໃຫ້ເອີ້ນແມ່ລາວກໍເອີ້ນ ເອີ້ນ ເອີ້ນເບິດເລີຍ. ຄັນແນມເຈົ້າລ້ຽງກໍເອີ້ນເຈົ້າແມ່ນະ. ບໍ່ຮູ້ຊ້ຳວ່າເປັນໃຜ. ສ່ຳນີ້ຍັງບໍ່ຮູ້ຫຍັງດອກ ສ່ຳນີ້ນະ ພີ່ນ້ອງເອີຍ. ຂະໜາດປີປາຍຍັງບໍ່ຮູ້ ຄະແນນວ່າເຮົາລ້ຽງໄປເລື້ອຍໆ ເພິ່ນກໍຊິບໍ່ຄ່ອຍສົນໃຈນຳໃຜ. ຂະໜາດ ມີແຕ່ສົນໃຈກັບເຮົາ ໝ່ອມນີ້ຍັງບໍ່ຮູ້ໜ້າແມ່ລາວຊ້ຳ. ແມ່ນບໍ່ໝ່ອມ? ເຄີຍເຫັນບໍ່ໜ້າແມ່ນະ? ບໍ່ເຫັນເນາະ. ເອີ ບໍ່ຈື່ຊ້ຳເນາະ. ແມ່ນ ບໍ່ຈື່ຊ້ຳ. 3 ປີນີ້ແບບ ຖ້າບໍ່ລີລໍນີ້ບໍ່ຈື່ໄດ໋ ພີ່ນ້ອງເອີຍເນາະ. ແບບວ່າເຮົາບໍ່ໄດ້ຖ່າຍຮູບຖ່າຍຮອຍໄວ້ ຄື ແມ່ ບາງທີເຮົາບໍ່ມີໂທລະສັບ ແມ່ນ ໂທລະສັບເນາະ. ໂດຍ ເຮົາເຫັນແຫຼະ ບໍ່ເຫັນ ແມ່ກໍບໍ່ມາຢ້ຽມເລີຍເນາະ. ບໍ່ ເນາະ ມັນກໍເປັນຕາສົງສານເພິ່ນຢູ່ໃດ໋ ພີ່ນ້ອງ ພໍມາຮູ້ເລິກໆເນາະ ແບບຊີວິດລາວຫັ້ນນະ. ນ້ອງລາວນະມາຢູ່ພີ້ຕະຫຼອດ ນ້ອງລາວສອງຄົນນະນີ້. ເຂົ້າໂຮງຮຽນບໍ່ ສອງຄົນ? ເຂົ້າ ເຂົ້າຢູ່ເນາະ. ແມ່ນ ວັນທິດວັນເສົາລະມາພີ້. ເອີ ແຕ່ວ່າຢ້ານຢູ່ເຮືອນນະ ຢ້ານບໍ່ມີຫຍັງຊິກິນເດ້. ແມ່ນຫັ້ນແຫຼະ ເດັກນ້ອຍເດ້. ຄັນມີແມ່ຍັງວ່າມີແມ່ເຮັດກິນໃຫ້ເນາະ. ແມ່ນໆໆໆ ມີເອື້ອຍກະຈັກຊິເຮັດກິນແນວໃດ ຂານ້ອງແດ່. ສ່ຳລ້ຽງລູກຜູ້ໜຶ່ງພຸ້ນໃດ໋ ແມ່ນ ພີ່ນ້ອງເອີຍເນາະ. ຈັ່ງໃດກໍເນາະ ສູ້ໆຫຼ້າເອີຍເນາະ ເປັນກຳລັງໃຈໃຫ້ນ້ອງຫຼ້າເພິ່ນ ແລ້ວກະກັນຍາ ກັນຍາ ສະບາຍດີກັນຍາ ສະບາຍດີເດີ. ເອີ ເນາະ ເຮັດຈ້ຳໝ່ຳຢູ່ເນາະກັນຍາ. ຂະໜາດລາວ ນ້ຳນົມແມ່ລາວຖືວ່າໂອເຄນະພີ່ນ້ອງເອີຍເນາະ ແບບວ່າ ອັນ ລູກລາວນະ ແຂ້ງຂານະພີ່ນ້ອງເອີຍເນາະ. ຄຳສິງກໍມາແຮງນະບັດນີ້ເນາະຫຼ້າເນາະ ແມ່ນ ແບບວ່າແຂ້ງຂາລາວເລີ່ມໃຫຍ່ເລີ່ມຫຍັງແລ້ວບັດນີ້ເນາະ. ໄປແລ້ວ ລ່ຳລາແລ້ວພີ່ນ້ອງເນາະ ຂອບຄຸນຫຼາຍໆເນາະ ມື້ນີ້ ສະບາຍດີ ມາເນາະ ຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ນ້ອງຄຳສິງກັບນ້ອງກັນຍາ. ໃຜຫຼໍ່ກວ່າກັນ? ກັນຍາຫຼໍ່ ກັນຍາຫຼໍ່ຄືກັນ ຫຼໍ່ຄົນລະແບບເນາະ. ເອີ ໄປໆ ພີ່ນ້ອງ ລ່ຳລາແລ້ວເດີ ບາຍບາຍເດີພີ່ນ້ອງເດີ ສະບາຍດີເດີພີ່ນ້ອງເດີເນາະ. ເອົາ ຂອບຄຸນຫຼາຍໆທີ່ຕິດຕາມພີ່ນ້ອງເອີຍເນາະ.